ຢ່າໃຫ້ຄຳແນະນຳກັບໃຜ ຖ້າເຂົາບໍ່ໄດ້ຮ້ອງຂໍ, ບໍ່ວ່າຄົນນັ້ນຊິເປັນໃຜກໍຕາມເນາະ. ຄືເຂົ້າໃຈວ່າຄົນເຮົາເນາະ ເວລາທີ່ວ່າໄປເຈີໝູ່ຄູ່ ພີ່ນ້ອງ ລູກຫຼານຕ່າງໆ ອາດຈະມີຄວາມຫວັງດີກັບຄົນຄົນນັ້ນເນາະ ແລ້ວຢາກທີ່ວ່າຈະແນະນຳ ຫຼືວ່າບອກສອນເຂົາເນາະ. ແຕ່ວ່າເຮົາກໍຕ້ອງນຶກເຖິງແດ່ວ່າ ຄົນບາງຄົນ ເລື່ອງບາງເລື່ອງເນາະ ຖ້າວ່າເຂົາບໍ່ໄດ້ຮຽກຮ້ອງຕ້ອງການຫັ້ນນະ ເຮົາບໍ່ຈຳເປັນຈະຕ້ອງໄປຊ່ວຍໄປສອນເຂົາກໍໄດ້. ການທີ່ແບບຢູ່ໆເຮົາໄປບອກ ຫຼືວ່າໄປສອນເຂົາຫັ້ນນະ ມັນບໍ່ໄດ້ເຮັດໃຫ້ເຂົາເຂົ້າໃຈວ່າເຮົາຫັ້ນເປັນຄົນສະຫຼາດ ເປັນຄົນດີເນາະ ທີ່ວ່າແບບມີນ້ຳໃຈ ມີຈິດໃຈດີ ທີ່ວ່າຢາກບອກຢາກສອນເຂົາ ໃຫ້ເຂົາເປັນຄົນດີ. ສ່ວນຫຼາຍຄົນທີ່ວ່າໄດ້ຮັບຄຳແນະນຳໂດຍທີ່ເຂົາບໍ່ໄດ້ຂໍນະ ເຂົາບໍ່ໄດ້ຄິດແບບນັ້ນນະ ເຂົາຈະຄິດກົງກັນຂ້າມ. ເຂົາອາດຈະຄິດວ່າ ຊິໄປສົນໃຈຫຍັງເລື່ອງຂອງເຂົາ ເອົາງ່າຍໆຄືຊິໄປເຊືອກຫຍັງເລື່ອງຂອງເຂົາ ເຂົາບໍ່ໄດ້ຕ້ອງການໃຫ້ມາສອນ ໃຫ້ມາບອກ ໃຫ້ມາສອນເນາະ. ໂດຍສະເພາະຖ້າວ່າເປັນລູກຂອງອ້າຍຂອງເອື້ອຍຂອງພີ່ນ້ອງເນາະ ຖ້າວ່າແບບເຮົາມາເຈີເຂົາ ແລ້ວເຫັນແບບພຶດຕິກຳຂອງເຂົາຫັ້ນນະ ມັນບໍ່ຕົງກັບເຮົາເນາະ ເຂົາອາດຈະປະພຶດໃນສິ່ງທີ່ມັນບໍ່ດີ ບໍ່ຄວນ ອາດຈະບໍ່ມີມາລະຍາດ ບໍ່ຕັ້ງໃຈຮຽນ ບໍ່ຮຽນໜັງສືຫັ້ນນະ. ເຮົາເຫັນແບບນັ້ນ ເຮົາກໍຢາກບອກຢາກສອນແມ່ນບໍ່? ຢາກ ເພາະວ່າຢາກໃຫ້ເຂົາແບບໄປໃນທາງທີ່ດີ ແຕ່ວ່າເຮົາຢ່າລືມເນາະ ເຂົາບໍ່ແມ່ນລູກເຮົາ ເຂົາບໍ່ແມ່ນລູກເຮົາ ເຮົາບໍ່ມີສິດຈະໄປບອກໄປສອນເຂົາ. ຖ້າວ່າເຂົາບໍ່ໄດ້ຂໍ ແລ້ວເຮົາໄປບອກໄປສອນເຂົານະ ມັນຈະເຮັດໃຫ້ແບບເດັກນ້ອຍຜູ້ນັ້ນຫັ້ນຊັງເຮົາ ແລະ ບໍ່ແມ່ນແຕ່ເດັກນ້ອຍຜູ້ນັ້ນຈະຊັງເຮົາ ພໍ່ແມ່ຂອງເຂົາກໍຈະຊັງເຮົາ ແລະ ເສຍໃຈນຳເຮົານຳ ວ່າເຮົາໄປວຸ່ນວາຍຫຍັງນຳຊີວິດຂອງລູກເຂົາ ໄປເຊືອກຫຍັງເລື່ອງຂອງເຂົາຫັ້ນນະ ມັນຈະເປັນແບບນີ້. ແມ້ແຕ່ວ່າເປັນລູກຂອງເຮົາກໍເຊັ່ນດຽວກັນເນາະ ອັນນີ້ເປັນລູກຂອງເຮົາກໍເຊັ່ນດຽວກັນ. ສົມມຸດວ່າຖ້າວ່າລູກຂອງເຮົາຫັ້ນນະ ອາຍຸກາຍ 18 ປີ ຫຼືວ່າບັນລຸນິຕິພາວະຫັ້ນນະ ຄືເຂົ້າໃຈເນາະວ່າພໍ່ແມ່ທຸກຄົນຢາກໃຫ້ລູກໄດ້ດີເນາະ ເຮົາຫວັງດີກັບເຂົາ ຢາກໃຫ້ລູກໄດ້ດີ. ແຕ່ວ່າຖ້າວ່າເຂົາບັນລຸນິຕິພາວະແລ້ວ ຖ້າວ່າເຂົາສາມາດດູແລຕົວເອງໄດ້ແລ້ວຫັ້ນນະ ເຮົາກໍພຽງແຕ່ເຮັດໄດ້ແບບຢູ່ຫ່າງໆ ຄອຍຊັບພອດ ຄອຍໃຫ້ກຳລັງໃຈເຂົາ ຄອຍໃຫ້ກຳລັງໃຈເຂົາຫັ້ນແຫຼະ. ແລ້ວຖ້າວ່າແບບ ເຮົາກໍຕ້ອງບອກເຂົາເນາະວ່າ ຖ້າວ່າມີຫຍັງແບບໃຫ້ພໍ່ໃຫ້ແມ່ແນະນຳຊ່ວຍ ແລ້ວໃຫ້ບອກໄດ້ເນາະ. ກໍຄືໝາຍຄວາມວ່າຖ້າເຂົາມີແລ້ວໃຫ້ເຂົາມາຖາມ ມາໃຫ້ຖາມ ໃຫ້ມາບອກກັບພໍ່ແມ່ ເພື່ອໃຫ້ພໍ່ແມ່ຊ່ວຍເຮົາຫັ້ນນະ ເພື່ອໃຫ້ພໍ່ແມ່ຊ່ວຍເຂົາໄດ້ຊີ້ນະເນາະ. ເພາະວ່າແນ່ນອນແລ້ວວ່າແບບພໍ່ແມ່ເພິ່ນຢາກໃຫ້ລູກຫັ້ນໄດ້ດີ ຢາກໃຫ້ລູກຟັງຄວາມ ຢາກໃຫ້ລູກໄປໃນທາງທີ່ດີຫັ້ນແຫຼະ ຜູ້ໃດກໍຄິດແບບນັ້ນ. ແຕ່ວ່າບາງທີເນາະ ຜູ້ເປັນລູກຫັ້ນນະ ເຂົາກໍຮູ້ຫັ້ນແຫຼະວ່າອັນໃດດີອັນໃດບໍ່ດີ ແຕ່ວ່າຖ້າເຂົາຕ້ອງການຫັ້ນນະ ດຽວເຂົາຊິມາຂໍຄຳປຶກສາ ຫຼືວ່າຂໍຄວາມຊ່ວຍເຫຼືອຈາກພໍ່ແມ່ນັ້ນເອງແນ່ນອນຢູ່ແລ້ວຫັ້ນນະ. ພຽງແຕ່ວ່າແບບເຂົາຢາກຄິດເອງ ຢາກທຳເອງ ຖ້າວ່າແບບຜິດພາດເອງ ເຂົາກໍຍອມຮັບເອງເດ້. ຄືເລື່ອງນີ້ຄືກັນເນາະ ສົມມຸດວ່າລູກຜູ້ໃດຜູ້ໜຶ່ງກໍຢ່າ ຖ້າວ່າເຂົາໃຫຍ່ໄປແລ້ວຫັ້ນນະ ອາຍຸກາຍ 18 ປີ ບັນລຸນິຕິພາວະ ເຂົາສາມາດຫາເງິນເອງໄດ້ ຮັບຜິດຊອບຊີວິດຕົວເອງໄດ້ຫັ້ນນະ ຄືແບບເຂົາແບບສາມາດເລືອກເສັ້ນທາງຊີວິດຂອງຕົວເອງຫັ້ນນະ. ແລ້ວສົມມຸດວ່າຖ້າພໍ່ແມ່ແບບໄປບອກໄປສອນແບບຫຼາຍເກີນໄປຫັ້ນນະ ໂພດຫັ້ນນະ ແລ້ວແບບລູກຜູ້ນັ້ນເຂົາເຮັດຕາມພໍ່ແມ່ ແລ້ວບັງເອີນມື້ໃດມື້ໜຶ່ງມັນຜິດພາດ ມັນຜິດຫວັງຫັ້ນນະ ລູກຫັ້ນຈະເສຍໃຈນຳພໍ່ແມ່ ວ່າເປັນຍ້ອນພໍ່ແມ່ບອກ ເປັນຍ້ອນພໍ່ແມ່ສອນແບບນີ້ ເຮົາຈຶ່ງເປັນແບບນີ້ ເຮົາຈຶ່ງພາດໄປແບບນີ້. ແຕ່ວ່າຖ້າເຂົາເລືອກເອງເນາະ ແລ້ວມັນຜິດພາດເອງຫັ້ນນະ ເຂົາກໍອາດຈະເສຍໃຈ ແຕ່ວ່າເຂົາອາດຈະບໍ່ໄດ້ໂທດຄົນອື່ນ ກໍຄືບໍ່ໄດ້ໂທດພໍ່ແມ່ວ່າເປັນນຳພໍ່ແມ່ແນະນຳອີ່ຫຍັງກໍແລ້ວແຕ່ເນາະ. ອັນນີ້ເນາະ ກໍຄືແບບໃນການແນະນຳໄປໃນທາງທີ່ວ່າຄົນທີ່ເປັນລູກເນາະ. ແຕ່ວ່າຖ້າວ່າເປັນເດັກນ້ອຍທີ່ວ່າອາຍຸຕ່ຳກວ່າ 18 ປີ ຍັງຢູ່ໃນການດູແລຂອງເຮົາເນາະ ເຂົາຍັງບໍ່ຮູ້ຫຍັງ ໂຕນີ້ຫັ້ນ ສິດຂອງພໍ່ແມ່ແບບມີສິດເຕັມທີ່ ມີສິດທີ່ວ່າຈະສັ່ງສອນລູກໃຫ້ໄປໃນທາງທີ່ດີໄດ້. ແຕ່ວ່າເລື່ອງບາງເລື່ອງກໍຍັງບໍ່ໄດ້ ຄືຕົວຢ່າງວ່າຄວາມມັກຊີ້ນະ ຍົກຕົວຢ່າງວ່າລູກມັກຮຽນສິລະປະ ແຕ່ວ່າເຮົາໄປບັງຄັບໃຫ້ເຂົາຮຽນແບບສາຍຄະນິດສາດ ພາສາລາວແບບນີ້ກໍບໍ່ຖືກຄືກັນເນາະ. ເຮົາຕ້ອງເບິ່ງວ່າໃນສິ່ງທີ່ລູກມັກ ແຕ່ວ່າຕ້ອງໄປໃນທາງທີ່ມັນຖືກຕ້ອງເນາະ. ບາດນີ້ໃນນາມຂອງຄົນທີ່ວ່າ ບາດນີ້ເປັນຄູອາຈານເນາະ ທີ່ວ່າມີສິດບອກສອນນັກຮຽນ ອັນນີ້ມັນແນ່ນອນຢູ່ແລ້ວນະ ຄູອາຈານມີສິດທີ່ວ່າຈະແນະນຳນັກຮຽນ ເພາະວ່ານັກຮຽນກ່ອນທີ່ເຂົາຈະມາເຂົ້າຮຽນ ເຂົ້າສະຖາບັນຫັ້ນນະ ມັນໄດ້ມີກົດລະບຽບຜູ້ປົກຄອງນັກຮຽນໄດ້ເຊັນຜ່ານລຽບຮ້ອຍ. ດັ່ງນັ້ນ ຄູອາຈານມີສິດທີ່ວ່າຈະສັ່ງສອນນັກຮຽນທີ່ວ່າຢູ່ພາຍໃຕ້ຄວາມຮູ້ ຫຼືວ່າກົດລະບຽບຂອງໂຮງຮຽນ ທີ່ວ່າສາມາດແນະນຳນັກຮຽນໄດ້ ໂດຍທີ່ວ່ານັກຮຽນບໍ່ໄດ້ຖາມຫັ້ນນະ ເຮົາແນະນຳໃຫ້ເຂົາໄດ້. ອັນນີ້ແມ່ນສິດຂອງຄູ ແມ່ນເຮັດໄດ້ເນາະ. ບາດນີ້ກ່ຽວກັບໝູ່ຄູ່ເນາະ ຄືໝູ່ຄູ່ຕ່າງໆຄືກັນເນາະ. ຖ້າວ່າບໍ່ເປັນໝູ່ຄູ່ສະໜິດແທ້ຫັ້ນນະ ຖ້າວ່າໃນສິ່ງທີ່ເຂົາຜິດພາດພາດໄປຫັ້ນ ເຮົາກໍບໍ່ມີສິດທີ່ຈະໄປບອກໄປສອນເຂົາຄືກັນເນາະ. ຄືຕົວຢ່າງວ່າ ໝູ່ຄູ່ຫັ້ນ ຕົວຢ່າງວ່າຈ່ອຍ ອ້ວນຊີ້ນະ ເຮົາກໍບໍ່ມີສິດທີ່ຈະໄປສັ່ງສອນເຈົ້າ ຄັນເຈົ້າອ້ວນກວ່ານີ້ ເຈົ້າຈ່ອຍກວ່ານີ້ ເຈົ້າໜ້າຈະງາມກວ່ານີ້ ໜ້າຈະດີກວ່ານີ້ຫັ້ນນະ ເຮົາກໍບໍ່ມີສິດຄືກັນເນາະ. ຖ້າເຮົາບໍ່ສະໜິດກັນແທ້ໆ ຖ້າບໍ່ເປັນອ້າຍນ້ອງກັນ ສະໜິດກັນແທ້ໆ ເຮົາບໍ່ມີສິດທີ່ຈະໄປບອກເຂົາ. ມັນຄືແບບການເຮົາໄປຕຳໜິຕິຕຽນເຂົາຊີ້ນະ ຕຳໜິຕິຕຽນເຂົາ ຫາວ່າເຂົາບໍ່ດີ ເປັນຈັ່ງຊີ້ຈັ່ງຊັ້ນ. ແລ້ວບາງທີເນາະ ໝູ່ຄູ່ເຮົາຜູ້ນັ້ນ ເຂົາເຈົ້າອາດຈະພໍໃຈໃນສິ່ງທີ່ເຂົາກຳລັງເປັນໃນ ນະ ຕອນນັ້ນກໍໄດ້. ເຊິ່ງເຮົາເປັນຄົນອື່ນເນາະ ເຮົາຊິພໍໃຈ ບໍ່ພໍໃຈ ມັນກໍຄືເລື່ອງຂອງເຮົາ, ແຕ່ສຳລັບໂຕເຂົາ ເຂົາພໍໃຈແບບນັ້ນແລ້ວຫັ້ນນະ ມັນກໍຄືສິດຂອງເຂົາເນາະ. ດັ່ງນັ້ນເນາະ ເຮົາບໍ່ຄວນທີ່ວ່າຈະໄປໃຫ້ຄຳແນະນຳ ຫຼືວ່າບອກສອນໃຜ ຖ້າວ່າເຂົາບໍ່ໄດ້ຕ້ອງການເນາະ, ເພາະວ່າມັນຈະເຮັດໃຫ້ແບບ ມັນຈະເຮັດໃຫ້ຄົນອື່ນເຂົາເບິ່ງເຮົາວ່າແບບເຮົາໄປເຊືອກເລື່ອງຂອງເຂົາຫັ້ນນະ ໄປວຸ່ນວາຍເລື່ອງຂອງເຂົາ. ມັນບໍ່ໄດ້ເຮັດໃຫ້ຄົນອື່ນເບິ່ງເຮົາວ່າ ເຮົາເປັນຄົນດີ ເປັນຄົນສະຫຼາດ ທີ່ວ່າມີຄວາມຮູ້ ມີຄວາມສາມາດໄປສອນເຂົາໄດ້, ແຕ່ເຂົາຈະເບິ່ງວ່າເຮົາຫັ້ນໄປກ້າວກ່າຍ ໄປເຊືອກ ຫຼືວ່າໄປສະລະແໜ່ເລື່ອງຂອງເຂົານັ້ນເອງເນາະ. ດັ່ງນັ້ນ ຖ້າວ່າເຮົາຊິບອກຊິສອນໃຜ ເຮົາຕ້ອງເບິ່ງກ່ອນວ່າຄົນນັ້ນແມ່ນໃຜ ອາຍຸເທົ່າໃດເນາະ ເຮົາຈຶ່ງຈະສາມາດ ສິ່ງທີ່ເຮົາແບບແນະນຳເຂົາໄປ ມັນຈຶ່ງຈະມີຄວາມໝາຍເນາະ ຫຼືວ່າຖ້າໃຫ້ເຂົາແບບມີຄວາມຕ້ອງການ ຫຼືວ່າເຂົາຍັງຂັດໃຈ ເຂົາຊິມາຖາມເຮົາເອງ ແບບນີ້ໜ້າຈະດີກວ່າ.